ເຈລະຈາສົ່ງສະບູກັນຢູ່ເນາະ. ໃຫ້ເບິ່ງບັນຍາກາດຂອງການສົ່ງສະບູນີ້ເດີ ບັນຍາກາດກຳລັງເຄຍກັນຢູ່. ອະລັງການເລີຍ. ອັນນີ້ແມ່ນນັກຂາຍເນາະ ຖືວ່ານັກຂາຍອະລັງການເລີຍນີ້ ຂາຍໄດ້ທຸກໆຢ່າງເລີຍ. ສະບູລາວຂາຍເນາະ ລາວຂາຍກ້ອນໜຶ່ງ 200 ບາດ ຂາຍກ້ອນໜຶ່ງ 200 ບາດ ເຊິ່ງລາຄາຂອງທີ່ສົ່ງໃຫ້ກໍແມ່ນລາຄາຕາມຊອງ ກໍຄື 150 ບາດ ລາວຂາຍກ້ອນໜຶ່ງ 200 ຄູ່ໜຶ່ງ 400 ສຸດຍອດເລີຍທີດຽວເນາະ. ອັນນີ້ຄືບັນຍາກາດທຸກຍອດທຸກບ່ອນເນາະ ສາວໆ ສວຍໆ ຫຼືບໍ່ສວຍກໍຕາມ ຜູ້ໃດມີບັນຫາຝ້າ ບັນຫາສິວຕ່າງໆ ຫຼືວ່າສົ້ນເທົ້າແຕກກໍໄດ້ນີ້ເນາະ. ສີເຫຼືອງໆ ທີ່ວ່າສາວເພິ່ນກຳລັງຖືນັ້ນ ແມ່ນບັນຫາທີ່ເຂົາໄດ້ຄືສົ້ນເທົ້າແຕກເນາະ ສົ້ນເທົ້າແຕກ ພວກຜິວພັນເປັນຂລຸຂະບໍ່ງາມ ເນີ້ຍ ໂຕຊອງສີເຫຼືອງໆ ນີ້ ໂຕນີ້ນະເນາະ. ແລ້ວກໍມີສະບູແບບຈຸດຊ່ອນເລັນເນາະ ນີ້ ທີ່ວ່າບັນຍາຍໃຫ້ຟັງຕິ ເຫັນບໍ່? ອັນນີ້ຂາຍດີເລີຍ ຂາຍດີເລີຍເນາະ ກຳລັງສົ່ງກັນຢູ່ເນາະ. ຕົວຂອງຂ້າພະເຈົ້າບໍ່ໄດ້ລົງລົດນຳເຂົາ ໃຫ້ເພິ່ນຈັດການກັນເອງເນາະ. ອັນນີ້ຄືໃຫ້ເບິ່ງບັນຍາກາດ ໂສກັນ ເຄຍກັນ ສາວໆ ຕອນແລກໆ ນີ້ຄືແມ່ຈະເປັນຄົນຂາຍ ໜ້າຕາເຮັດເບິ່ນໆຢູ່ ດຽວນີ້ນະ ໃຊ້ສະບູເຮົາປະຈຳເນາະ. ດຽວນີ້ລູກກຳລັງສົນໃຈຈະມາໂພສອອນລາຍຂາຍເນາະ ລູກກໍເລີຍເລືອກເອົາສະບູເນາະ ກໍຊິປະມານ 100 200 ກ້ອນລະ ຈຸດນີ້ຈຸດດຽວເນາະ. ອັນນີ້ຄືສຸດຍອດເລີຍ ແຕ່ລະບ່ອນເວລາລົງສະບູເນາະ ເພາະວ່າເຮົາຂາຍກັນເປັນແພັກເດ້ ພໍຂາຍກັນເປັນແພັກລະ ມັນເລີຍຂາຍໄດ້ຫຼາຍເນາະ. ສົ່ງລົງລົດມັນຊິເປັນລັງສອງລັງ ລັງໜຶ່ງ 100 ກ້ອນ ເຂົາຊິເອົາລັງສອງລັງຈັ່ງຊີ້ນະ ແລ້ວແຕ່ເນາະ. ສະບູນີ້ ສະບູຈະຂາດແດ່ຈັກໜ່ອຍ ໂຕນີ້ສະບູຂາດແດ່ ຂອງກຳລັງມາມື້ວານມື້ກ່ອນນີ້ ສົ່ງສອງມື້ນີ້ເບິດອີກແຫຼະເນາະ. ອັນນີ້ຄືຕ້ອງທຳໃຈນິດໜຶ່ງ ເພາະວ່າໂຮງງານສົ່ງມາເດືອນໜຶ່ງສົ່ງໃຫ້ສອງເທື່ອນັ້ນເອງເນາະ. ອັນນີ້ຄືບັນຍາກາດຫຼັກໆ. ໂອເຄ ນີ້ໃຫ້ເບິ່ງບັນຍາກາດການຂາຍສະບູ ສົ່ງສະບູເພິ່ນ. ນີ້ຈັດການນີ້ ນັບ ເອົາໂຕນັ້ນ ເອົາໂຕນີ້ ພໍ່ເພິ່ນວ່າ ພໍ່ເພິ່ນເປັນແພດເນາະ ພໍ່ເພິ່ນເປັນແພດ ເພິ່ນໄປຂາຍສະບູຮັກສາສິວຮັກສາຝ້າ ຄົນໃດພູມໃຈເລີຍທີດຽວ. ນີ້ຄືໃຫ້ເບິ່ງບັນຍາກາດສວຍໆງາມໆ. ດຽວຊິໄປໃຫ້ເບິ່ງບັນຍາກາດ ລົງໄປທັກທາຍເພິ່ນກ່ອນນິດໜຶ່ງ. ສະບາຍດີພໍ່. ໂອ້ ອັນນັ້ນແອບຖ່າຍວິດີໂອຢູ່ເດີ. ດຽວໃຫ້ເບິ່ງໜ້າເພິ່ນ ຄືວ່າເຮັດເປັນເບິ່ນຢູ່ ໜ້າໃສ. ສະບູເດ້ ສະບູເດ້ນີ້. ນີ້ທຳມະດາ ນີ້ ຖອດອອກມາໃຫ້ເຂົາເບິ່ງແດ່ ເຈົ້າໃສ່ຕົວນີ້. ຄໍລາເຈນ ນີ້ເຮັດເປັນເບິ່ນຢູ່. ປາດ ໄດ້ເມຍໃໝ່ຫຼັງເດີມຕິນີ້. ຄືວ່າໜ້າແມ່ນງາມໆ ຄືຜູ້ສາວໜ້ອຍໆນີ້. ງາມເດ້. ອັນນີ້ຊ່ຳໄດ້ຄໍລາເຈນ. ໂດຍ ໃສ່ຕົວນັ້ນ. ໂອເຄ ແມ່ນບໍ່ ແມ່ນບໍ່? ໂດຍ ໃສ່ຕົວນີ້ ອັນນັ້ນເດີ ສິວລົງຕົວນີ້ ຂ້ອຍໃສ່ ໂຕດຳແມ່ນບໍ່? ໂດຍ ສິວລົງ ອັນນັ້ນເດີ ຖ້າເປັນຝ້າກັບຮອຍຖາກເດີ ຄູ່ກັນຫາຍທຸກລາຍ. ກໍຈັ່ງວ່າໜ້າເຂົາຝ້າເຂົາອອກ ແລ້ວເຂົາສັ່ງນີ້ 10 ກ້ອນ. ໂຕນີ້ເຂົາສັ່ງແມ່ນບໍ່? ຂ້ອຍຊິບອກ ຕົວນີ້ນີ້ບໍ່? ບໍ່ ແຕ່ວ່າສີຂຽວ ມັນໝົດ. ຮອຍຖາກ. ໂອເຄ ເອົາ ລວຍໆ ພໍ່ ລວຍ ໆ ໂຕໃດ ສຸດຍອດ ສຸດຍອດ.